ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ການສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ້ນໃນ ສປປ ລາວ ໂດຍການຊ່ວຍເຫຼືອລ້າຈາກມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຫຼືວ່າ GX Foundation ຮົງກົງ ສາທາລະນະລັດປະຊາຊົນຈີນ. ພິທີສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ້ນ ຈັດຂຶ້ນໃນຕອນແລງວັນທີ 9 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ທ່ານ ຫຼຽງ ເຈິນຢິງ ຮອງປະທານສະພາທີ່ປຶກສາການເມືອງແຫ່ງສາທາລະນະລັດປະຊາຊົນຈີນ, ປະທານມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຮົງກົງ ສາທາລະນະລັດປະຊາຊົນຈີນ, ມີລັດຖະມົນຕີກະຊວງສາທາລະນະສຸກ, ທ່ານເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຫຼຽງ ເຈິນຢິງ ປະທານມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຮົງກົງ ສາທາລະນະລັດປະຊາຊົນຈີນ ມີຄວາມເຫັນວ່າ ມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ໄດ້ສຳເລັດການຈັດຕັ້ງປະຕິບັດໂຄງການລົບລ້າງພະຍາດແກ່ນຕາຂຸ້ນຢູ່ ສປປ ລາວ. ມູນນິທິໄດ້ຈັດພິທີສະເຫຼີມສະຫຼອງຜົນສຳເລັດທີ່ນະຄອນຫຼວງວຽງຈັນ ວັນທີ 9 ພຶດສະພາ ແລະ ໄດ້ຮ່ວມກັບກະຊວງສາທາລະນະສຸກ ປະກາດລົບລ້າງກໍລະນີຄົນເຈັບພະຍາດແກ່ນຕາຂຸ້ນ ທີ່ຍັງບໍ່ທັນຮັບການປິ່ນປົວຢູ່ນະຄອນຫຼວງວຽງຈັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ. ນັບແຕ່ເດືອນກັນຍາປີ 2022 ເປັນຕົ້ນມາ, ມູນນິທິໄດ້ສົ່ງທີມການແພດ 10 ຊຸດ ແລະ ພະຍາບານການແພດ 73 ຄົນ, ລວມ 84 ຄົນ ເພື່ອດຳເນີນການກວດຕາໃຫ້ປະຊາຊົນ 6,500 ກວ່າຄົນ, ສຳເລັດການຜ່າຕັດ 5,768 ກໍລະນີ. ຈາກຜົນສຳເລັດດັ່ງກ່າວ ເຮັດໃຫ້ລາວເປັນປະເທດທຳອິດໃນທົ່ວໂລກ ທີ່ມູນນິທິໄດ້ສຳເລັດເປົ້າໝາຍການລົບລ້າງຄົນເຈັບພະຍາດແກ່ນຕາຂຸ້ນ ໂດຍໃຊ້ເວລາໃນການຈັດຕັ້ງປະຕິບັດໂຄງການ 6 ປີ ແລະ ນີ້ກໍເປັນການແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຈະສືບຕໍ່ນຳກຳລັງໃໝ່ມາສູ່ການລົງເລິກສ້າງຄູ່ຮ່ວມຊະຕາກັບລາວ-ຈີນໃນຍຸກສະໄໝໃໝ່ ໂດຍຜ່ານການຮ່ວມມືໃນຂະແໜງການແພດ ແລະ ສາທາລະນະສຸກ. ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ມີຄວາມເຫັນໃນການສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ້ນຄັ້ງນີ້ວ່າ, ພັກລັດຖະບານຕີລາຄາສູງຕໍ່ການຊ່ວຍເຫຼືອອັນລ້ຳຄ່າຂອງພັກ, ລັດ ແລະ ປະຊາຊົນຈີນໃຫ້ແກ່ລາວ, ໂດຍສະເພາະແມ່ນການຊ່ວຍເຫຼືອອັນໃຫຍ່ຫຼວງຂອງມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ທີ່ໄດ້ຊ່ວຍເຫຼືອຜ່າຕັດແກ່ນຕາຂຸ້ນໃຫ້ແກ່ປະຊາຊົນລາວເປັນຈຳນວນຫຼາຍກວ່າ 5,000 ກໍລະນີ. ໂຄງການຜ່າຕັດແກ່ນຕາຂຸ້ນໄດ້ເລີ່ມຕົ້ນແຕ່ປີ 2019 ຮອດປີ 2025 ໂດຍການເຊັນບົດບັນທຶກລະຫວ່າງກະຊວງສາທາລະນະສຸກແຫ່ງ ສປປ ລາວ ແລະ ມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ. ຜ່ານການຈັດຕັ້ງປະຕິບັດກໍໄດ້ກາຍເປັນໂຄງການຮ່ວມມືທີ່ມີໝາກຜົນສູງ, ໂດຍນຳເອົາໂອກາດອັນສົດໃສໃໝ່ທີ່ຫາໄດ້ຍາກມາໃຫ້ແກ່ປະຊາຊົນລາວບັນດາເຜົ່າຂອງຜູ້ທີ່ມີບັນຫາດ້ານສາຍຕາໄດ້ກັບມາເບິ່ງເຫັນອີກຄັ້ງ. ການຊ່ວຍເຫຼືອໃນຄັ້ງນີ້, ປະຊາຊົນລາວຜູ້ມີພະຍາດແກ່ນຕາຂຸ້ນທີ່ໄດ້ຮັບການຜ່າຕັດດີແລ້ວ ຈະມີຊີວິດທີ່ດີຂຶ້ນ, ມີອະນາຄົດອັນແຈ່ມໃສ, ຈະປະກອບສ່ວນອັນສຳຄັນເຂົ້າໃນການລົບລ້າງພະຍາດແກ່ນຕາຂຸ້ນ, ກໍຄືວຽກງານສາທາລະນະສຸກຂອງລາວ ໃຫ້ບັນລຸເປົ້າໝາຍໃນການປັບປຸງຄຸນນະພາບຊີວິດຂອງປະຊາຊົນລາວ. ລັດຖະມົນຕີກະຊວງສາທາລະນະສຸກ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະຜູ້ແທນ ສປ ຈີນ ຮ່ວມປູກຕົ້ນໄມ້ທີ່ລະນຶກທີ່ໂຮງໝໍມະໂຫສົດ ໃນໂອກາດທີ່ທ່ານຮອງປະທານສະພາທີ່ປຶກສາການເມືອງແຫ່ງຊາດ ສປ ຈີນ ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ໃນຕອນເຊົ້າຂອງວັນທີ 10 ພຶດສະພາ 2025 ສາດສະດາຈານ ດຣ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແລະ ທ່ານ ຫຼຽງ ຈຸ້ນຢິງ ຮອງປະທານສະພາຜູ້ປຶກສາເມືອງແຫ່ງຊາດ ສປ ຈີນ ປະທານມູນນິທິຊ່ວຍເຫຼືອເຊິ່ງກັນແລະກັນ ພ້ອມດ້ວຍຄະນະ ໄດ້ຮ່ວມກັນປູກຕົ້ນໄມ້ທີ່ໂຮງໝໍມະໂຫສົດ ເພື່ອເປັນທີ່ລະນຶກໄວ້ໃນເຂດໂຮງໝໍດັ່ງກ່າວ, ເຊິ່ງແມ່ນໝາກຜົນຂອງໂຄງການການຮ່ວມມືລະຫວ່າງລາວ-ຈີນ ທີ່ລັດຖະບານຈີນໄດ້ໃຫ້ການຊ່ວຍເຫຼືອກໍ່ສ້າງຕຶກອາຄານໂຮງໝໍມະໂຫສົດ. ການຊ່ວຍເຫຼືອດັ່ງກ່າວເປັນການປະກອບສ່ວນປັບປຸງຄຸນນະພາບທາງການແພດ ແລະ ຍົກລະດັບການບໍລິການດ້ານສຸຂະພາບໃຫ້ແກ່ປະຊາຊົນນັບມື້ນັບດີຂຶ້ນເປັນກ້າວໆ ແລະ ຍັງເປັນການສ້າງຂະບວນການຕ້ອນຮັບວັນປູກຕົ້ນໄມ້ແຫ່ງຊາດທີ່ຈະມາເຖິງໃນມໍ່ໆນີ້. ໃນໂອກາດນີ້, ຄະນະຜູ້ແທນຍັງໄດ້ຢ້ຽມຢາມ ແລະ ໃຫ້ກຳລັງໃຈການປະຕິບັດໜ້າທີ່ຂອງແພດໝໍພະຍາບານພະແນກກາຍະບຳບັດ ແລະ ຟື້ນຟູໜ້າທີ່ການພະແນກຕາ ແລະ ພະແນກຫູດັງຄໍຕື່ມອີກ. ກະຊວງກະສິກຳ ແລະ ປ່າໄມ້ ສະເຫຼີມສະຫຼອງວັນສະຫະກອນສົ່ງເສີມ ແລະ ພັດທະນາການຜະລິດ, ການບໍລິການ ແລະ ການດຳເນີນ ກິດຈະການການຜະລິດກະສິກຳໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງ. ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ກ່າວໃນພິທີເປີດການສະເຫຼີມສະຫຼອງວັນສະຫະກອນວ່າ ການສະເຫຼີມສະຫຼອງວັນສະຫະກອນປີ 2025 ຖືເປັນຄັ້ງທຳອິດ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍສະຫະກອນ ສະບັບເລກທີ 54/ສປຊ ວັນທີ 28 ມິຖຸນາ 2024 ເພື່ອຊຸກຍູ້ສົ່ງເສີມການຜະລິດຂອງປະຊາຊົນໃຫ້ເຂັ້ມແຂງ, ສາມາດແຂ່ງຂັນກັບສາກົນ, ໂດຍສະເພາະກໍແມ່ນການຈັດຕັ້ງເປັນກຸ່ມ, ເປັນສະຫະກອນ ຕາມແຜນການທີ່ກຳນົດໄວ້ ເພື່ອຮັບປະກັນການຜະລິດ, ຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າ ເພື່ອຫຼຸດຜ່ອນການນຳເຂົ້າຕາມນະໂຍບາຍເສດຖະກິດເອກະລາດເປັນເຈົ້າຕົນເອງ. ສະຫະກອນເປັນໜຶ່ງໃນແຜນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່. ພັກ ແລະ ລັດຖະບານໄດ້ຖືເອົາວຽກງານການຈັດຕັ້ງການຜະລິດເປັນສຳຄັນ ເພື່ອເຕົ້າໂຮມການຜະລິດຂະໜາດນ້ອຍ, ເອກະເທດ, ກະແຈກກະຈາຍໃຫ້ມີການຈັດຕັ້ງເປັນກຸ່ມສະຫະກອນ, ເຊິ່ງເປັນລັດຖະບານໄດ້ອອກດຳລັດວ່າດ້ວຍສະຫະກອນໃນປີ 2010 ແລະ ປັບປຸງມາເປັນດຳລັດວ່າດ້ວຍກຸ່ມ ແລະ ສະຫະກອນໃນປີ 2020 ແລະ ຍົກດຳລັດດັ່ງກ່າວຂຶ້ນເປັນກົດໝາຍວ່າດ້ວຍສະຫະກອນ ສະບັບເລກທີ 54/ສປຊ ລົງວັນທີ 28 ມິຖຸນາ 2024. ເປົ້າໝາຍແມ່ນເພື່ອຄຸ້ມຄອງ ແລະ ຕິດຕາມກວດກາສະຫະກອນ, ແນໃສ່ສົ່ງເສີມ ແລະ ພັດທະນາການຜະລິດ, ການບໍລິການ ແລະ ການດຳເນີນກິດຈະການການຜະລິດກະສິກຳໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງ, ຮັບປະກັນແກ້ໄຂຄວາມທຸກຍາກ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ພ້ອມດຽວກັນກໍປະຕິບັດຕາມກົດໝາຍວ່າດ້ວຍສະຫະກອນໃນມາດຕາ 72 ທີ່ໄດ້ກຳນົດເອົາວັນທີ 11 ພຶດສະພາ ປີ 1978 ເປັນວັນສ້າງຕັ້ງສະຫະກອນ. ສະນັ້ນ, ຂະແໜງການກະສິກຳ ແລະ ປ່າໄມ້, ອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງທີ່ກ່ຽວຂ້ອງ ແລະ ສະຫະກອນຕ່າງໆ ຈຶ່ງຖືເອົາວັນດັ່ງກ່າວ ພ້ອມກັນຈັດງານສະເຫຼີມສະຫຼອງໃນທຸກໆປີ ເປັນຂະບວນຟົດຟື້ນຕາມເງື່ອນໄຂ ແລະ ຄວາມສາມາດຕົວຈິງ. ໃນພິທີເປີດການສະເຫຼີມສະຫຼອງວັນສະຫະກອນ, ທ່ານລັດຖະມົນຕີ ລິນຄຳ ດວງສະຫວັນ ກໍໄດ້ຕັດແຖບຜ້າ ແລະ ລັ່ນຄ້ອງ ພ້ອມທັງເລາະຊົມຜະລິດຕະພັນຂອງກຸ່ມສະຫະກອນ ທີ່ໄດ້ນຳເອົາຜະລິດຕະພັນຂອງຕົນມາວາງສະແດງພາຍໃນງານ, ໂດຍຈະດຳເນີນເປັນເວລາ 2 ວັນ ທີ່ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ນະຄອນຫຼວງວຽງຈັນ. ໃນກິດຈະກຳການສະເຫຼີມສະຫຼອງວັນສະຫະກອນ, ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍສະຫະກອນ ທີ່ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ ແລະ ພັດທະນາຊົນນະບົດ. ທ່ານນາງ ຈັນທະຄອນ ບົວລະພັນ ກ່າວວ່າ ນັບແຕ່ປີ 1986 ເປັນຕົ້ນມາ, ພັກໄດ້ນຳພາການຄຸ້ມຄອງເສດຖະກິດສັງຄົມດ້ວຍລັດຖະທຳມະນູນ ແລະ ກົດໝາຍເປັນກ້າວໆມາ. ປະທານໄກສອນ ພົມວິຫານ ໄດ້ໃຫ້ທັດສະນະວ່າ ລັດແຫ່ງກົດໝາຍແມ່ນລັດທີ່ຖືກົດໝາຍສູງສຸດ, ສູງກວ່າສິ່ງໃດໆ ແລະ ສະຕິເຄົາລົບກົດໝາຍຂອງພົນລະເມືອງໄດ້ກາຍເປັນຄວາມຊິນເຄີຍໃນຊີວິດປະຈຳວັນ. ກອງປະຊຸມໃຫຍ່ຄັ້ງທີ 8 ປີ 2006 ຂອງພັກທີ່ກຳນົດວ່າ ເພື່ອໃຫ້ການຄຸ້ມຄອງລັດສອດຄ່ອງກັບກົນໄກເສດຖະກິດຕະຫຼາດ ແລະ ເຊື່ອມໂຍງສາກົນ, ພັກເຮົາມີແຜນນະໂຍບາຍດຳເນີນການສ້າງລັດແຫ່ງກົດໝາຍເປັນກ້າວໆ ສອດຄ່ອງກັບສະພາບການຕົວຈິງຂອງປະເທດເຮົາ ເພື່ອໃຫ້ພົນລະເມືອງສາມາດປະຕິບັດສິດ ແລະ ພັນທະຂອງຕົນໄດ້ຢ່າງເຕັມສ່ວນ, ຮັບປະກັນຄວາມສະເໝີພາບຕໍ່ໜ້າທີ່ກົດໝາຍ. ພ້ອມດຽວກັນນັ້ນ, ສືບຕໍ່ເພີ່ມທະວີການໂຄສະນາສຶກສາອົບຮົມກົດໝາຍ, ສ້າງສະຕິເຄົາລົບ ແລະ ປະຕິບັດກົດໝາຍຢ່າງກວ້າງຂວາງໃນສັງຄົມ ແລະ ອື່ນໆ ທີ່ໄດ້ກຳນົດໄວ້ໃນກົດໝາຍລັດຄຸ້ມຄອງສັງຄົມດ້ວຍກົດໝາຍ, ປະຊາຊົນເປັນເຈົ້າສະເໝີພາບຕໍ່ໜ້າກົດໝາຍ. ວຽກງານສົ່ງເສີມຈັດຕັ້ງການຄຸ້ມຄອງ ແລະ ການພັດທະນາສະຫະກອນເປັນວຽກງານໜຶ່ງທີ່ຍາມໃດພັກ ແລະ ລັດຖະບານກໍໄດ້ມີຄວາມເອົາໃຈໃສ່ຕະຫຼອດມາ, ໂດຍໄດ້ອອກນິຕິກຳຕ່າງໆທີ່ກ່ຽວຂ້ອງ ເຊັ່ນ ດຳລັດເລກທີ 136/ນຍ ວ່າດ້ວຍສະຫະກອນ, ຂໍ້ຕົກລົງເລກທີ 2983/ກປ, ດຳລັດເລກທີ 606/ລບ ລົງວັນທີ 26 ພະຈິກ 2020 ວ່າດ້ວຍກຸ່ມ ແລະ ສະຫະກອນ. ຈາກນັ້ນຈຶ່ງໄດ້ຜັນຂະຫຍາຍ ແລະ ສ້າງເປັນກົດໝາຍວ່າດ້ວຍສະຫະກອນ ປະກອບມີເກົ້າພາກ ແປດໝວດ 77 ມາດຕາ ເພື່ອເປັນບ່ອນອີງໃຫ້ແກ່ລວມໝູ່ການຈັດຕັ້ງລັດ, ນິຕິບຸກຄົນ ແລະ ບຸກຄົນ ໃນການເຮັດສັນຍາຜູກພັນໃນການຜະລິດ, ການປຸງແຕ່ງ ແລະ ການບໍລິການກະສິກຳ, ເຊິ່ງຈະສາມາດຊຸກຍູ້ໃຫ້ການຜະລິດກະສິກຳມີການຂະຫຍາຍຕົວ, ມີຄວາມເຂັ້ມແຂງ ແລະ ເປັນລະບົບດີຂຶ້ນ. ກອງປະຊຸມເຜີຍແຜ່ກົດໝາຍວ່າດ້ວຍສະຫະກອນດຳເນີນໂດຍການເປັນປະທານຂອງທ່ານນາງ ຈັນທະຄອນ ບົວລະພັນ, ມີຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ສະຖາບັນ, ສູນ, ຫົວໜ່ວຍວິຊາການຂັ້ນ 2 ອ້ອມຂ້າງກະຊວງກະສິກຳ ແລະ ປ່າໄມ້, ມີຜູ້ຕາງໜ້າຈາກບັນດາກະຊວງ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ, ມີຫົວໜ້າ, ຮອງຫົວໜ້າພະແນກການ ແລະ ອົງການຈັດຕັ້ງຂັ້ນແຂວງຈາກຫ້າແຂວງ ແລະ ນະຄອນຫຼວງວຽງຈັນ, ພ້ອມດ້ວຍຜູ້ຕາງໜ້າຈາກອົງການຈັດຕັ້ງສາກົນຄູ່ຮ່ວມພັດທະນາເຂົ້າຮ່ວມ. ທ່ານຜູ້ຊົມ, ການເຄື່ອນໄຫວ, ການຄຸ້ມຄອງ ແລະ ການຕິດຕາມກວດກາສະຫະກອນ ເພື່ອສົ່ງເສີມພັດທະນາການຜະລິດ, ການບໍລິການ ແລະ ການດຳເນີນກິດຈະການຂອງສະຫະກອນໃຫ້ເຕີບໃຫຍ່ຂະຫຍາຍຕົວເຂັ້ມແຂງ, ແນໃສ່ຮັບປະກັນແກ້ໄຂຄວາມທຸກຍາກ, ເພີ່ມທະວີການມີສ່ວນຮ່ວມຂອງຊາວກະສິກອນ. ຕິດຕາມໄດ້ຈາກລາຍງານພິເສດ. ສະຫະກອນລາວເຮົາມີໜໍ່ແໜງມາແຕ່ດົນນານແລ້ວ ໃນສັງຄົມປະຖົມປະຖານ, ຈາກການອອກແຮງງານສາມັກຄີ ກ້າວມາເປັນສະຫະກອນຢ່າງເປັນລະບົບ, ຫັນການຜະລິດອາໄສທຳມະຊາດ, ຜະລິດແບບດັ້ງເດີມ, ການຜະລິດນ້ອຍເອກະເທດ, ກະແຈກກະຈາຍ, ກຸ້ມຕົນເອງພໍໃຜພໍລາວ, ໄປສູ່ການຜະລິດແບບໃໝ່, ນຳໃຊ້ເຕັກນິກທັນສະໄໝ, ການຜະລິດແບບລວມໝູ່, ລວມສູນ, ເພື່ອເປັນກຳລັງແຮງໃນການຜະລິດກະສິກຳເປັນສິນຄ້າ, ຄຽງຄູ່ກັບການສ້າງຕັ້ງສະຫະກອນ. ທ່ານ ສົມພອນ ແກ້ວຫາວົງ, ຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າ, ຂະບວນການຫັນເປັນສະຫະກອນການກະເສດ ເພື່ອຊຸກຍູ້ການຜະລິດກະສິກຳ ແລະ ປ່າໄມ້ໃຫ້ຂະຫຍາຍຕົວ ແລະ ເຂັ້ມແຂງ, ເພື່ອຄຸ້ມຄອງ ແລະ ຕິດຕາມກວດກາສະຫະກອນ, ແນໃສ່ສົ່ງເສີມ ແລະ ພັດທະນາການຜະລິດ, ການບໍລິການ ແລະ ການດຳເນີນກິດຈະການການຜະລິດກະສິກຳ, ຈຳເປັນຕ້ອງມີກົດໝາຍວ່າດ້ວຍສະຫະກອນ ເພື່ອເປັນບ່ອນອີງສຳຄັນຂອງສະຫະກອນ, ທັງຮັບປະກັນຜົນປະໂຫຍດຂອງການຜະລິດກະສິກຳ ກໍຄືກຸ່ມກະສິກອນ. ສັນຕໍ່ກັບກົດໝາຍສະຫະກອນນີ້ ຖືວ່າມີຄວາມສຳຄັນຫຼາຍຕໍ່ການພັດທະນາສະຫະກອນ, ເປັນບ່ອນອີງໃຫ້ແກ່ພະນັກງານທີ່ລົງໄປຊຸກຍູ້ສົ່ງເສີມວຽກງານສະຫະກອນ, ເປັນບ່ອນອີງໃຫ້ແກ່ຊາວກະສິກອນ ແລະກະທຸກພາກສ່ວນ ກ່ຽວກັບການເຂົ້າຮ່ວມການພັດທະນາສະຫະກອນ ແລະກະໃນຫັ້ນເພິ່ນກະໄດ້ກຳນົດແຈ້ງກ່ຽວກັບນະໂຍບາຍຕ່າງໆ ກ່ຽວກັບສະຫະກອນ ເຂົ້າເຖິງທຶນຮອນ, ເຂົ້າເຖິງຕະຫຼາດ, ເຂົ້າເຖິງເຕັກນິກ, ກະລ້ວນແລ້ວແຕ່ແມ່ນທິດທາງ ຫຼືວ່າເສັ້ນທາງໃຫ້ແກ່ພວກເຮົາໃນການຈັດຕັ້ງປະຕິບັດ. ຖ້າຫາກວ່າພວກເຮົາຫາກຈັດຕັ້ງປະຕິບັດກົດໝາຍວ່າດ້ວຍສະຫະກອນນີ້, ພວກເຮົາຈະໄດ້ຮັບຜົນປະໂຫຍດຫຼາຍ ແລະກະຈະເຮັດໃຫ້ການຈັດຕັ້ງເບື້ອງລັດຂອງເຮົານີ້ມີຄວາມເຂັ້ມແຂງ ແລະກະກຸ່ມສະຫະກອນກໍມີຄວາມເຂັ້ມແຂງ ແລະກະທຸກພາກສ່ວນທີ່ວ່າເຂົ້າມາຊ່ວຍເຫຼືອພວກເຮົານີ້ ກະຈະເປັນກຳລັງແຮງໃຫ້ແກ່ສະຫະກອນຂອງເຮົາ. ກົດໝາຍເປັນນິຕິກຳ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດສະຫະກອນ ສອດຄ່ອງກັບແນວທາງນະໂຍບາຍ ແລະ ອື່ນໆທີ່ກ່ຽວຂ້ອງ, ເພື່ອເປັນການຄຸ້ມຄອງຢ່າງລວມສູນ ແລະ ເປັນເອກະພາບ, ຮັບປະກັນສິດ, ຜົນປະໂຫຍດຂອງສະມາຊິກສະຫະກອນ ແລະ ລັດ, ໂດຍການມີສ່ວນຮ່ວມຈາກພາກອົງການຈັດຕັ້ງສາກົນທີ່ກ່ຽວພັນກັບວຽກງານສະຫະກອນ, ເພື່ອເຮັດແນວໃດໃຫ້ຊາວກະສິກອນມີຄວາມເຂົ້າໃຈ ແລະ ເຂົ້າຮ່ວມສະຫະກອນດ້ວຍຄວາມສະໝັກໃຈ. ແມ່ນພວກເຮົາສົ່ງເສີມທາງພາກລັດ ແລະກະສະໜັບສະໜູນພາກລັດໃນການພັດທະນາບັນດານິຕິກຳທີ່ກ່ຽວຂ້ອງ ເພື່ອສະໜັບສະໜູນສະຫະກອນ, ຊາວກະສິກອນຕ່າງໆ ໃຫ້ເຂົາເຈົ້າ ອຳນວຍຄວາມສະດວກໃຫ້ເຂົາເຈົ້າສາມາດສ້າງຕັ້ງເປັນສະຫະກອນ ເພື່ອພັດທະນາເສດຖະກິດຂອງເຂົາເຈົ້າຫັ້ນເນາະ. ເປັນເດັ່ນແທ້ໆ ຄືທາງກົມສົ່ງເສີມ ກໍຄືອຳນາດການປົກຄອງຂັ້ນສູງ ເພິ່ນກະເອື້ອອຳນວຍຄວາມສະດວກໃຫ້ທິດຊີ້ນຳພວກເຮົາຕະຫຼອດ, ໂດຍສະເພາະເລື່ອງເຕັກນິກ, ເລື່ອງວິທີການຕ່າງໆ ທີ່ເຮັດໃຫ້ສະຫະກອນພວກເຮົານີ້ກ້າວໜ້າຂຶ້ນໄປເລື້ອຍໆ ໃນໄລຍະ 10 ກວ່າປີຜ່ານມາ. ສຳລັບສະຫະກອນຂອງແມ່ ເປັນສະຫະກອນຜະລິດກະສິກຳອິນຊີ ຈະແມ່ນຕົ້ນຕໍແມ່ນຜະລິດພືດຜັກ. ຍ້ອນວ່າເປັນສະຫະກອນທີ່ຢູ່ເທດສະບານຕົວເມືອງ, ຈຳນວນຄົນຫຼາຍ, ພະນັກງານຫຼາຍ, ແມ່ຄ້າຊາວຂາຍກໍຫຼາຍ. ສະນັ້ນ ເຮົາຜະລິດພືດຜັກນີ້ຈະຕອບສະໜອງໃຫ້ຜູ້ບໍລິໂພກໄດ້ຫຼາຍ, ມີລາຍຮັບໃຫ້ສະມາຊິກ. ປັດຈຸບັນສະມາຊິກຂອງສະຫະກອນມີ 165 ຄອບຄົວ, ຈະບໍ່ເປັນບຸກຄົນ, ຍ້ອນວ່າສະຫະກອນຂອງແມ່ໃຫ້ລົງທະບຽນເປັນຄອບຄົວ. ການວາງນະໂຍບາຍ, ການສ້າງກົນໄກເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ສະຫະກອນ ມີການເຕີບໃຫຍ່ຂະຫຍາຍຕົວ, ເຂັ້ມແຂງຕາມທິດສີຂຽວ ແລະ ຍືນຍົງ, ສ້າງລາຍຮັບ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ, ເຊິ່ງຍາມໃດລັດຖະບານກໍໄດ້ເອົາໃຈໃສ່ຊຸກຍູ້ ແລະ ສົ່ງເສີມພັດທະນາກຸ່ມໃຫ້ເຂັ້ມແຂງ ດ້ວຍຄວາມສະໜັບສະໜູນດ້ານເຕັກນິກ, ວິຊາການ ແລະ ອຳນວຍຄວາມສະດວກໃຫ້ແກ່ກຸ່ມ, ເພື່ອກ້າວເປັນສະຫະກອນປັດຈຸບັນ ແລະ ອຳນວຍຄວາມສະດວກໃຫ້ແກ່ກຸ່ມເພື່ອກ້າວເປັນສະຫະກອນ. ປັດຈຸບັນທົ່ວປະເທດມີສະຫະກອນກະສິກຳທັງໝົດ 46 ສະຫະກອນ ແລະ ກຸ່ມເກືອບ 4000 ກຸ່ມ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ, ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ລັດວິສາຫະກິດຫວຍພັດທະນາປັບປຸງຮູບແບບການອອກລາງວັນການຫຼິ້ນ ເກມການຫຼິ້ນ ແລະ ໂຄງປະກອບລາງວັນໃໝ່ຂອງຫວຍລາສີທີ່ງ່າຍກວ່າເກົ່າ. ໃນທ້າຍອາທິດທີ່ຜ່ານມາ, ບໍລິສັດລັດວິສາຫະກິດຫວຍພັດທະນາໄດ້ຈັດງານຖະແຫຼງຂ່າວກ່ຽວກັບການປ່ຽນແປງຮູບແບບເກມການຫຼິ້ນ ແລະ ໂຄງປະກອບລາງວັນຫວຍລາສີແບບໃໝ່ ໂດຍການເຂົ້າຮ່ວມຂອງທ່ານ ຄຳເພັນ ບຸບຜາວົງ ຜູ້ອຳນວຍການບໍລິສັດລັດວິສາຫະກິດຫວຍພັດທະນາ ແລະ ທ່ານ ມະໂນທຳ ເພັດສິລິແສງ ຜູ້ອຳນວຍການບໍລິສັດອິນຊີເທຣດດິ້ງ ຈຳກັດຜູ້ດຽວ, ພ້ອມດ້ວຍແຂກຈາກຕາງໜ້າກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພ, ຕາງໜ້າຄະນະກຳມະການສະພາບໍລິຫານ, ຕາງໜ້າຄະນະກຳມະການຄຸ້ມຄອງການອອກເລກລາງວັນ, ພະນັກງານບໍລິສັດລັດວິສາຫະກິດຫວຍພັດທະນາ, ພະນັກງານບໍລິສັດອິນຊີເທຣດດິ້ງ ຈຳກັດຜູ້ດຽວ ແລະ ສື່ມວນຊົນຈາກພາກສ່ວນຕ່າງໆ. ສຳລັບການປ່ຽນແປງຮູບແບບການຫຼິ້ນເກມໂຄງປະກອບລາງວັນໃໝ່ຂອງຫວຍລາສີໃນຮອບນີ້ ແມ່ນໄດ້ຕັດເລກສ່ຽງ 10 11 12 ອອກ, ເຫຼືອໄວ້ພຽງແຕ່ເລກ 0 ຫາເລກ 9 ເທົ່ານັ້ນ. ສຳລັບໂຄງປະກອບລາງວັນຂອງຫວຍລາສີແບບໃໝ່ ສາມາດລຸ້ນເງິນລາງວັນສູງສຸດເຖິງ 3 ຕື້ກີບ. ມູນຄ່າຊື້ຫວຍລາສີບວກເລກເພີ່ມໂຊກຫົກໂຕລຽງ, ຊື້ຂັ້ນຕ່ຳ 5000 ກີບຕໍ່ຮູສ່ຽງ, ສາມາດລຸ້ນໄດ້ເຖິງແປດລາງວັນ, ປະກອບມີລາງວັນທີ 1 ຕ້ອງຊື້ຖືກຫວຍລາສີບວກເລກເພີ່ມໂຊກຫົກໂຕລຽງ, ຈະໄດ້ຮັບເງິນລາງວັນແມ່ນ 3 ຕື້ກີບ. ລາງວັນທີ 2 ຖ້າບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກຫົກໂຕລຽງ ຈະໄດ້ຮັບເງິນລາງວັນແມ່ນ 2 ຕື້ກີບ. ລາງວັນທີ 3 ຖ້າບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກຫົກໂຕຂ້າງຄຽງ ຈະໄດ້ຮັບເງິນລາງວັນ 10 ລ້ານກີບ. ລາງວັນທີ 4 ຖ້າບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກຫ້າໂຕທ້າຍ ຈະໄດ້ຮັບເງິນລາງວັນ 4 ລ້ານກີບ. ລາງວັນທີ 5 ຖ້າບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກຫ້າໂຕໜ້າ ຈະໄດ້ຮັບເງິນລາງວັນແມ່ນ 4 ລ້ານກີບ. ລາງວັນທີ 6 ຖ້າບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກສີ່ໂຕທ້າຍ ຈະໄດ້ຮັບເງິນລາງວັນແມ່ນ 1 ລ້ານກີບ. ລາງວັນທີ 7 ຖ້າບໍ່ຖືກຫວຍລາສີ ແຕ່ຖືກເລກເພີ່ມໂຊກສີ່ໂຕໜ້າ ຈະໄດ້ຮັບເງິນລາງວັນແມ່ນ 1 ລ້ານກີບ. ສ່ວນລາງວັນທີ 8 ຖ້າບໍ່ຖືກຫວຍລາສີ ແຕ່ຖືກເພີ່ມໂຊກສະຫຼັບຫົກໂຕ ຈະໄດ້ຮັບເງິນລາງວັນແມ່ນ 100,000 ກີບ. ສຳລັບເລກເພີ່ມໂຊກສາມໂຕ ແລະ ເລກເພີ່ມໂຊກສອງໂຕ ແມ່ນຕ້ອງໄດ້ຊື້ສະເພາະ, ຈະບໍ່ມີສິດລຸ້ນເລກຂ້າງຄຽງ ແລະ ເລກສະຫຼັບ. ຊື້ຖືກເລກເພີ່ມໂຊກສາມໂຕລຽງ ມູນຄ່າ 1000 ກີບ ຈະໄດ້ຮັບເງິນລາງວັນແມ່ນ 500,000 ກີບ. ຊື້ຖືກເລກເພີ່ມໂຊກສອງໂຕລຽງ ມູນຄ່າ 1000 ກີບ ຈະໄດ້ຮັບເງິນລາງວັນ 60,000 ກີບ. ຫວຍລາສີແມ່ນອອກທຸກໆວັນອັງຄານ ແລະ ວັນພະຫັດ, ເຊິ່ງສາມາດຕິດຕາມຜົນອອກລາງວັນໄດ້ຈາກການຖ່າຍທອດສົດຜ່ານໂທລະພາບແຫ່ງຊາດລາວຊ່ອງ 1, ຕາມດ້ວຍຊ່ອງທາງເຟສບຸກ ເພຈຫວຍພັດທະນາລາວ ແລະ ເຟສບຸກ ດິຈິຕອນລອດເຕີຣີ ຫວຍດິຈິຕອນອິນຊີ ຫຼືວ່າຜ່ານແອັບພລິເຄຊັນອິນຊີຮັບ ແລະ ຍັງເປັນແອັບໜຶ່ງດຽວທີ່ສາມາດສ່ຽງໂຊກໄດ້ທັງຫວຍເລກຫົກໂຕ ແລະ ຫວຍລາສີ. ການປ່ຽນແປງຮູບແບບເກມການຫຼິ້ນໃໝ່ຂອງຫວຍລາສີໃນຄັ້ງນີ້ ເປັນການຄົ້ນຄວ້າຮ່ວມກັນລະຫວ່າງບໍລິສັດວິສາຫະກິດຫວຍພັດທະນາ ແລະ ບໍລິສັດອິນຊີເທຣດດິ້ງ ຈຳກັດຜູ້ດຽວ ຕົກລົງເຫັນດີຮ່ວມກັນປັບປຸງເກມການຫຼິ້ນຫວຍລາສີໃຫ້ມີຄວາມທັນສະໄໝ ເພື່ອໃຫ້ຜູ້ທີ່ມັກສ່ຽງໂຊກຊິງລາງວັນສາມາດຊື້ໄດ້ສະດວກ ແລະ ງ່າຍຂຶ້ນ. ໃນປັດຈຸບັນແມ່ນຫວຍຕ່າງປະເທດແມ່ນມີການອອກທຸກມື້, ພາໃຫ້ເກີດມີການລັກຂາຍຫວຍເຖື່ອນພາຍໃນ ສປປ ລາວ ໂດຍອາໄສຜົນຫວຍຂອງຕ່າງປະເທດ ເປັນຫວຍບໍ່ໄດ້ຮັບອະນຸຍາດຈາກລັດຖະບານ, ໂດຍທາງພັກລັດຖະບານບໍ່ໄດ້ຮັບຜົນປະໂຫຍດຫຍັງ. ສະນັ້ນ, ການອອກຫວຍເພີ່ມອີກສອງມື້ ຄືວັນອັງຄານ ແລະ ວັນພະຫັດ ກໍຈະເປັນການສະກັດກັ້ນຫວຍເຖື່ອນໃນໂຕ, ໂດຍສະເພາະກໍແມ່ນຖ້າເປັນຜະລິດຕະພັນໃໝ່, ຫວຍເຖື່ອນຈະບໍ່ສາມາດລັກລອບຂາຍນຳ ເພາະເປັນຈຳນວນເກມທີ່ຫຼາຍ. ພ້ອມກັນນັ້ນກໍຍັງເປັນການລວບລວມເງິນເຂົ້າສູ່ລະບົບ ແລະ ສ້າງລາຍໄດ້ໃຫ້ລັດຖະບານຢ່າງເຕັມເມັດເຕັມໜ່ວຍ. ອີກປະການໜຶ່ງກໍເປັນການກະຈາຍລາຍໄດ້ສູ່ຊຸມຊົນ, ກໍຄືການສ້າງວຽກເຮັດງານທຳ ແລະ ເຮັດໃຫ້ການຂາຍຫວຍເປັນອາຊີບເສີມ ຫຼື ສາມາດເປັນອາຊີບຫຼັກໃຫ້ແກ່ປະຊາຊົນໄດ້. ຕະຫຼອດໄລຍະທີ່ຜ່ານມາ, ບໍລິສັດລັດວິສາຫະກິດຫວຍພັດທະນາທີ່ຂຶ້ນກັບກະຊວງການເງິນໄດ້ອຸທິດຄວາມພະຍາຍາມທັງໝົດຂອງຕົນເຂົ້າໃນການພັດທະນາກົນໄກ ແລະ ມາດຕະການຕ່າງໆ ເພື່ອຮັບປະກັນໃຫ້ການເຄື່ອນໄຫວຫວຍພັດທະນາຢູ່ ສປປ ລາວ ເປັນໄປດ້ວຍຄວາມໂປ່ງໃສ, ຍຸຕິທຳ ແລະ ສາມາດກວດສອບໄດ້. ເນື່ອງຈາກວ່າການຈຳໜ່າຍຫວຍເປັນເລື່ອງທີ່ໄດ້ຮັບຄວາມສົນໃຈຢ່າງເປັນວົງກວ້າງຂອງຄົນໃນສັງຄົມ, ດັ່ງນັ້ນ ການປັບປຸງຮູບແບບການຫຼິ້ນທີ່ທັນສະໄໝ, ຫຼາກຫຼາຍ, ລາງວັນທີ່ໜ້າສົນໃຈ ຈຶ່ງເປັນການຕອບໂຈດກັບຄວາມຕ້ອງການທີ່ມີການປ່ຽນແປງຂອງສັງຄົມໃນປັດຈຸບັນ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ ແລະ ໄລຍະຕໍ່ໄປກັບມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.